ເບິ່ງແລ້ວກະຄິດຮອດອະດີດພີ່ນ້ອງເນາະ ບໍ່ວ່າຈະເປັນທາງຝັ່ງໄທຝັ່ງລາວເຮົາ. 150,000. ອຸ້ຍ ອຸ້ຍ ເປັນຜືນບໍ່? ໂດຍ. ຜືນ 150,000. ໂດຍ. ຜູ້ໃດທີ່ວ່າມີເງິນມີຄຳແດ່ນະ ກໍເລີ່ມສ້າງເຮືອນຫຼັງໃໝ່ຂຶ້ນມານະ ຈະເປັນ ອ້າວ ຍ່າງເລາະເບິ່ງໝູ່ບ້ານເພິ່ນພີ່ນ້ອງ ຫຼັງຈາກທີ່ວ່າເບິ່ງເພິ່ນຕ່ຳຫູກມາແລ້ວເນາະ. ການຕ່ຳຫູກຢູ່ທາງເຂດນີ້ເປັນກິດຈະວັດປະຈຳວັນຂອງເດັກນ້ອຍຜູ້ຍິງນະ ທີ່ວ່າພໍ່ແມ່ ຜູ້ທີ່ເປັນແມ່ແໝ ເປັນຄົນທີ່ວ່າສອນໃຫ້ລູກນະ ໃນການຕ່ຳຫູກພີ່ນ້ອງເນາະ ໃນການຕ່ຳແພຕ່າງໆນະ. ເອົາ ເຮືອນຊານເພິ່ນຢູ່ທາງເຂດນີ້ກໍຊິຢູ່ເປັນແບບນີ້ແຫຼະພີ່ນ້ອງເນາະ ສ່ວນຫຼາຍກໍຈະເປັນພີ່ນ້ອງກັນນະ. ຮົ້ວເຮືອນຮົ້ວຊານນີ້ຈະບໍ່ມີເດີ ຮົ້ວເຮືອນຮົ້ວຊານເພິ່ນນີ້ຈະບໍ່ມີພີ່ນ້ອງເອີຍນະ. ເພິ່ນຈະອັນນັ້ນນະ ເພິ່ນຈະຢູ່ແບບນີ້ແຫຼະນະ ຢູ່ແບບຊີ້ ຢູ່ແບບຊີ້ແຫຼະພີ່ນ້ອງນະ ຢູ່ແບບເຮືອນໃຜເຮືອນມັນ ແຕ່ວ່າເດີ່ນບ້ານນີ້ຈະແປ້ນຂະໜາດນະ ຊິວ່າເຊື່ອມຕໍ່ຫາກັນ ຍ່າງໄປຫາກັນແບບສະດວກສະບາຍ. ເບິ່ງແລ້ວກະຄິດຮອດອະດີດພີ່ນ້ອງເນາະ ບໍ່ວ່າຈະເປັນທາງຝັ່ງໄທຝັ່ງລາວເຮົາເດີ ຝັ່ງລາວເຮົານີ້ຍັງມີຢູ່ຕາມເຂດຊົນນະບົດແບບຊີ້ ແຕ່ວ່າຢູ່ໃນເມືອງເຮົານີ້ບໍ່ມີແລ້ວ ແຕ່ວ່າເຮືອນໃຜເຮືອນມັນແຫຼະພີ່ນ້ອງເອີຍເນາະ ເຮັດຮົ້ວຂັ້ນໝົດແຫຼະນະ. ແຕ່ວ່າຢູ່ທາງເຂດຊົນນະບົດລາວເຮົານີ້ຍັງມີຢູ່ນະ ຍັງມີຢູ່ນະ ແຕ່ວ່າຢູ່ຕັ້ງເຮືອນຕາມເດີ່ນບ້ານແບບຊີ້ ແລ້ວກໍບໍ່ໄດ້ເຮັດຮົ້ວນະ ເວລາໄປມາຫາສູ່ກັນກໍໄປຢ່າງສະດວກສະບາຍ ຮ້ອງໃສ່ກັນ ມີນັ້ນມີນີ້ກໍຮ້ອງໃສ່ກັນພີ່ນ້ອງເອີຍເນາະ. ຢາກຄືອະດີດຝັ່ງໄທແຕ່ເມື່ອກ່ອນພີ່ນ້ອງເນາະ ແຕ່ເມື່ອ 50 ປີກ່ອນ ທາງພາກອີສານຂອງໄທນະ ມະໂນດຄິດວ່າຈະເປັນແບບນີ້ແຫຼະພີ່ນ້ອງເອີຍເນາະ. ເອົາ ຖ້າວ່າພີ່ນ້ອງຝັ່ງໄທຄິດເຖິງອະດີດໃນເມື່ອກ່ອນ ກໍເບິ່ງຄລິບບ່າວໂນດໄດ້ພີ່ນ້ອງເນາະ. ສ່ວນຫຼາຍບ່າວໂນດມາຖ່າຍທຳກໍເປັນວິຖີຊີວິດຊົນນະບົດແບບຊີ້ພີ່ນ້ອງ ເຮືອນຊານແບບຊີ້ນະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີ. ເອົາ ຍ່າງເລາະໆອີກໜ້ອຍໜຶ່ງພີ່ນ້ອງ ບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງຫຼັງບ້ານເພິ່ນນະ. ຫຼັງບ້ານເພິ່ນນີ້ບັກງາມໆເລີຍພີ່ນ້ອງເອີຍ ວິວຂຸນເຂົາ ວິວທຳມະຊາດພີ່ນ້ອງເນາະ ຕາມຫຼັງບ້ານແບບຊີ້ນະ ທົ່ງໄຮ່ທົ່ງນານະ. ໂຕ ງາມອີ່ຫຼີພີ່ນ້ອງເອີຍ ອັນນີ້ ໂອ້ ວິວທິວທັດທຳມະຊາດ ປາໂຕ ວິວທົ່ງໄຮ່ທົ່ງນາພີ່ນ້ອງເອີຍ ບັກງາມໆໜຶ່ງນີ້ ມີແຕ່ຢູ່ໃນເຂດຊານເມືອງ ໃນເຂດຊົນນະບົດລາວເຮົາເດີພີ່ນ້ອງ ຈະມີແບບນີ້ໄດ້ນະ. ປາໂຕ ວິວທິວທັດງາມອີ່ຫຼີພີ່ນ້ອງເນາະ. ບ່າວໂນດມາເປັນຄັ້ງທຳອິດເດີເນາະ ບ່າວໂນດມາເປັນຄັ້ງທຳອິດ ໝູ່ບ້ານນີ້ຍັງບໍ່ເຄີຍມາຈັກເທື່ອພີ່ນ້ອງເອີຍເນາະ. ຄັ້ງນີ້ເປັນຄັ້ງທຳອິດທີ່ວ່າໄດ້ພາພໍ່ແມ່ພີ່ນ້ອງນະ ບໍ່ວ່າຈະເປັນທາງຝັ່ງໄທ ຫຼືວ່າຈະເປັນທາງຈາກຕ່າງປະເທດນະ ໄດ້ມາຮັບຊົມມາເບິ່ງນຳກັນພີ່ນ້ອງເອີຍເນາະ. ໂອ້ ວິວບັກງາມໆພີ່ນ້ອງເອີຍ ວິວທິວທັດທຳມະຊາດນະ. ຖ້າເປັນແຖວບ້ານບ່າວໂນດນີ້ ໂອ້ ໜ້າຈະເຮັດຖຽງນັ່ງຫຼິ້ນຢູ່ຝັ່ງນີ້ເນາະ ເຮັດຖຽງນັ່ງຫຼິ້ນພີ່ນ້ອງເນາະ ນັ່ງເບິ່ງບັນຍາກາດພູເຂົາແບບຊີ້ແຫຼະພີ່ນ້ອງເອີຍເນາະ. ຄັກພີ່ນ້ອງເນາະ ບັນຍາກາດດີ. ນີ້ຄືບັນຍາກາດໝູ່ບ້ານລະບ່າວພີ່ນ້ອງເນາະ ຮ້ອງຢ່າງໜຶ່ງກໍຄືໝູ່ບ້ານນາບ່າວນະ ເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນເດ້ພີ່ນ້ອງເນາະ ມີປະມານສອງຄຸ້ມນະ ຄົນລະພາກທາງເດີ. ບັນຍາກາດດີພີ່ນ້ອງໃນຊ່ວງນີ້ເນາະ ເປັນໝູ່ບ້ານທີ່ວ່າບັນຍາກາດດີນະ. ຕາມກ້ອງຕາລ່າງເຮືອນແບບຊີ້ກະຊິເປັນວາງລຽງມ້ຽນລົດໄຖພີ່ນ້ອງເນາະ ມ້ຽນລົດໄຖເພິ່ນນະ. ນີ້ເຫັນ ອັນນີ້ຄືລົດໄຖນະ ໃນການໄປໄຮ່ໄປສວນນະ ຕ່າງໆ ເຂົາກໍຊິໃຊ້ລົດໄຖນີ້ພີ່ນ້ອງເອີຍເນາະ ໃນການລາກແກ່ຕ່າງໆເດີ ໃຊ້ໃນເຂດຊົນນະບົດລາວເຮົານະ. ຕາມເດີ່ນບ້ານເດີ່ນເຮືອນກໍຊິລ້ຽງຄວາຍລ້ຽງງົວ ເປັນສັດລ້ຽງແບບຕ້ອງມີທຸກໆຫຼັງຄາເຮືອນພີ່ນ້ອງເອີຍເນາະ ສັດລ້ຽງແບບຊີ້ນະ. ເອົາ ດຽວເຮົາຍ່າງເລາະໆເນາະ ຍ່າງເລາະໆເບິ່ງບັນຍາກາດໝູ່ບ້ານເພິ່ນຊ່ວງລະດູຝົນແບບຊີ້ພີ່ນ້ອງເອີຍເນາະ. ບັນຍາກາດກະຊິ ບາງຄອບຄົວກະຕ່ຳຫູກນະ ບາງຄອບຄົວກະຍັງໄປໄຮ່ໄປສວນຢູ່ພີ່ນ້ອງເນາະ ແຕ່ວ່າບາງຄອບຄົວກະຢູ່ເຮືອນຢູ່ຊານນະ. ອັນນີ້ຄືຊີວິດຕົວຈິງຢູ່ໃນເຂດຊົນນະບົດລາວເຮົາພີ່ນ້ອງເນາະ. ເຮືອນຢູ່ທາງເຂດນີ້ກໍຊິເປັນເຮືອນໄມ້ຊະສ່ວນຫຼາຍນະ ເປັນເຮືອນໄມ້ຊະສ່ວນຫຼາຍພີ່ນ້ອງເນາະ. ເຮືອນໄມ້ກໍຈະຄ້າຍໆກັນ ຊົງດຽວກັນພີ່ນ້ອງເນາະ. ອັນນີ້ເປັນເຮືອນຫຼັງໃຫຍ່ໄວ້ນອນນະ ໄວ້ຊົນຝົນຕ່າງໆ. ອັນນີ້ກໍຊິເປັນເຮືອນຫຼັງນ້ອຍ ບ້ານບ່າວໂນດຈະຮ້ອງວ່າເຮືອນຄົວເດີພີ່ນ້ອງ ວາງແຕ່ງຢູ່ຄົວກິນຕ່າງໆນະ ກໍຊິຢູ່ຫວ່າງນີ້ພີ່ນ້ອງເອີຍເນາະ. ກໍຊິເປັນເຮືອນຫຼັງນ້ອຍ ບາງຄົນກໍຊິເຮັດເຮືອນຄົວຫຼັງໃຫຍ່ນະ ແລ້ວແຕ່ເສດຖະກິດຄອບຄົວໃຜມັນນະ. ຜູ້ໃດພີ່ນ້ອງ ຜູ້ໃດທີ່ວ່າມີເງິນມີຄຳແດ່ນະ ກໍເລີ່ມສ້າງເຮືອນຫຼັງໃໝ່ຂຶ້ນມານະ ຈະເປັນເຮືອນຫຼັງໄມ້ຊະສ່ວນຫຼາຍ. ໄມ້ເສົາເຮືອນຕ່າງໆນີ້ຈະເປັນໄມ້ເນື້ອແຂງພີ່ນ້ອງເອີຍເນາະ ໄມ້ເນື້ອແຂງ ທີ່ວ່າເລີ່ມຫາຍາກເຂົ້ານັບມື້ແລ້ວເດ້ພີ່ນ້ອງເອີຍເນາະ. ໄມ້ບ້ານເຮົານີ້ ໂອ້ຍ ບໍ່ມີແລ້ວພີ່ນ້ອງ ໄມ້ແບບຊີ້ເນາະ. ຕາສະອອນເຂົາເຈົ້າທາງເຂດນີ້ ເຂົາມີເຮືອນໄມ້ແບບຊີ້ຍົກສູງນະ ຕ່າງແຕ່ວ່າກ້ອງຕາລ່າງເຮືອນເຂົາເຈົ້າແບບຊີ້ ເຂົາຈະລ້ຽງງົວລ້ຽງຄວາຍນະ ໄວ້ມ້ຽນເຄື່ອງນະ. ແລ້ວກໍເສົາເຮືອນເຂົານີ້ ເຂົາບໍ່ໄດ້ຝັງດິນເດ້ພີ່ນ້ອງ ສັງເກດໂລດນີ້ເນາະ ບໍ່ໄດ້ຝັງດິນນະ ແບບຊີ້ ເປັນກ້ອນດິນກ້ອນປູນນະ ເສົາຄອນກຣີດນ້ອຍໆ ມາຕັ້ງຕໍ່ໃສ່ກັບເສົາໄມ້ ເພື່ອບໍ່ໃຫ້ປວກກິນເສົາເຮືອນຕ່າງໆ ພີ່ນ້ອງເນາະ. ອ້າວ ເຮົາຍ່າງລົງມາພີ້ກະຊິສຸດໆແດ່ແຫຼະພີ່ນ້ອງເອີຍເນາະ ກະຊິສຸດແດ່ແຫຼະນະ. ລົງໄປພຸ້ນກະຊິເປັນໄຮ່ເປັນນາເພິ່ນນະ ລົງໄປພຸ້ນກະຊິເປັນໄຮ່ເປັນນາເພິ່ນທັງໝົດພີ່ນ້ອງເນາະ. ນີ້ແຫຼະເຮືອນຊານໃນເຂດຊົນນະບົດໃນຊ່ວງນີ້ກະຊິງຽບໆແດ່. ສະບາຍດີ ສະບາຍດີ ສະບາຍດີ. ອ້າວ ພີ່ນ້ອງ ຍ່າງເລາະໝູ່ບ້ານເພິ່ນນະ ໝູ່ບ້ານນີ້ກໍຈະຄ້າຍໆກັບໝູ່ບ້ານອື່ນນະ ຢູ່ທາງເຂດຊົນນະບົດ ທາງພາກກາງ ພາກໃຕ້ ພີ່ນ້ອງເອີຍເນາະ. ເຮືອນຊານກໍຄືເຫັນນະ ເຮືອນຊານເພິ່ນພີ່ນ້ອງເນາະ ກໍຈະເປັນເຮືອນໄມ້ແບບນີ້. ທຸກໆຫຼັງຄາເຮືອນນີ້ຈະບໍ່ໄດ້ແອ້ມຮົ້ວນະ ຈະບໍ່ມີຮົ້ວເດີ ເຮືອນຊານທາງເຂດນີ້ນີ້. ຕົ້ນໄມ້ທີ່ພີ່ນ້ອງເຫັນນີ້ກໍຄືໝາກໄມ້ກິນໝາກນະ ທາງເຂດນີ້ນີ້ປູກໄດ້ນະ ປູກໄດ້ນະ. ແຕ່ລະໝ່ອງແຕ່ລະບ່ອນກໍມີປະເພນີທີ່ແຕກຕ່າງກັນພີ່ນ້ອງເອີຍເນາະ. ສຳບາຍດີ ສຳບາຍດີ. ໂອ້ ຕຳຫູບ ຕຳຫູບພີ່ນ້ອງ. ເອົ້າ ທຸກໆຫຼັງຄາເຮືອນນີ້ຕ້ອງມີແຫຼະນະ ຕ້ອງເຫັນນະ. ຊ່ວງນີ້ຕ້ອງຕຳເນາະ ຕຳຫູບເນາະ ຊ່ວງນີ້ເນາະ. ແມ່ນ. ອັນນັ້ນລູກສາວບໍ່? ໂດຍ ລູກສາວ. ລູກສາວກໍຮຽນນຳນະ ນ້ອຍໆ. ອາຍຸຈັກປີແລ້ວລູກສາວ? ອາຍຸ 12 ປີ. ອັນນີ້ 13. ເອົ້າ ອັນລູກສາວເພິ່ນນະ ໄດ້ຮຽນຮູ້ກ່ຽວກັບການຕຳຫູບພີ່ນ້ອງ. ແມ່ນີ້ເປັນຜູ້ສອນໃຫ້ ເປັນອາຈານນະ ສອນໃຫ້ນະ. ແມ່ນເນາະ? ໂດຍ ແມ່ນໆ. ເອົ້າ ດຽວເບິ່ງລວມໆແລ້ວຈຶ່ງຊິມາຖາມເພິ່ນນະ ເພາະວ່າແຕ່ລະຄົນກໍມີໜ້າທີ່ໃຜມັນ. ແມ່ນີ້ເປັນຄົນຕຳ ເອື້ອຍກໍເປັນຄົນຕຳ ນ້ອງນີ້ເປັນຄົນອິ້ວຝ້າຍ. ນີ້ ນີ້ ມາເບິ່ງນີ້ ອັນນີ້ຝ້າຍ ອິ້ວຝ້າຍເນາະ. ເອົາ ເອົາ ສະບາຍດີ. ອັນນີ້ອາຍຸຈັກປີແລ້ວອັນນີ້? 13. 13. ໂອ້ ຜູ້ນີ້ເປັນເອື້ອຍ. ໂດຍ. ຜູ້ນັ້ນເປັນນ້ອງຢູ່ເທິງນະ. ຫາກຕຳເປັນເບິດສອງເນາະ ຕຳຫູບນີ້. ເປັນເບິດສອງ. ໂອ້ ອີຫຼ້າຄືເກັ່ງແທ້. ທາງບ້ານອ້າຍນີ້ບໍ່ມີເລີຍໄດ໋ ທາງບ້ານບໍ່ມີເດັກນ້ອຍຕຳຫູບແບບຊີ້ນີ້ ອິ້ວຝ້າຍແບບຊີ້ນີ້ນະ ບໍ່ມີເລີຍໄດ໋ພີ່ນ້ອງເອີຍ. ບ້ານບ່າວໂນດນີ້ ຫຼິ້ນແຕ່ໂທລະສັບແລ້ວ ເດັກນ້ອຍໃນເມືອງເຮົາ ບໍ່ຮູ້ຈັກນະ ອັນນີ້ນະ. ອັນນີ້ຄືງານຫັດຖະກຳ ງານຝີມືເດ້ພີ່ນ້ອງເນາະ ທີ່ວ່າຈະມີ ຈະຢູ່ໃນເຂດຊານເມືອງເດີ. ເຂດໃນເມືອງເຮົານີ້ບໍ່ມີແຫຼະ. ສຳລັບຜູ້ເຖົ້າອາຍຸ 100 ກວ່າປີນີ້ ໜ້າຈະເຮັດເປັນຢູ່ ແຕ່ຜູ້ເຖົ້າອາຍຸ 60 ປີ 40 50 ຂຶ້ນໄປນີ້ບໍ່ເປັນໄດ໋ພີ່ນ້ອງ ເຂດໃນເມືອງເຮົາ. ເພາະວ່າທາງເຂດໃນເມືອງກະຊິຫາຢູ່ຫາກິນແບບເຮັດວຽກໂຮງຈັກໂຮງງານພີ່ນ້ອງເອີຍເນາະ ແລ້ວກະໄປອັນນັ້ນນະ ໄປຮັບຈ້າງຕ່າງໆຫັ້ນແຫຼະພີ່ນ້ອງເອີຍເນາະ ເຮັດວຽກຫ້ອງລາຫ້ອງການນະ. ແຕ່ວ່າຢູ່ທາງເພິ່ນນີ້ກໍໄດ້ເຮັດໄຮ່ເຮັດສວນຄືເກົ່ານະ ເຮັດນາ ຫຼັງຈາກແລ້ວ ແລ້ວກໍມາເຮັດວຽກແບບຊີ້. ອັນນີ້ຄືການຕຳຫູບ. ເອົາ ອິ້ວເປັນກ້ອນນ້ອຍໆແບບຊີ້. ອ້າຍຂໍຈັບແດ່ເດີ. ອັນນີ້ເພິ່ນຮ້ອງຫຍັງອັນນີ້? ຈັກອີຫຍັງເຂົາເອີ້ນ. ໄມ້ຫຍັງອັນນີ້ນະ? ໂດຍ ແມ່ນໄມ້. ເພິ່ນເອົາເປັນໄມ້ເດ້ພີ່ນ້ອງ ໃສ່ອັນນັ້ນຝ້າຍ ໄມ້ເອົາມາມ້ວນໃສ່ຝ້າຍເນາະ. ແມ່ນ. ນີ້ ແບບຊີ້ນະ ນີ້ ເອົາມາມ້ວນໃສ່ແບບຊີ້ ເອົາໃສ່ແບບຊີ້ແລ້ວເອົາໄປໃຫ້ເອື້ອຍບໍ່ບາດນີ້? ໃຫ້ເອື້ອຍ ໃຫ້ນ້ອງບໍ່? ໃຫ້ນ້ອງ ໃຫ້ນ້ອງຕຳບາດນີ້. ນີ້ ມີສີດຳ ສີແດງພີ່ນ້ອງເອີຍເນາະ ສີດຳສີແດງນະ. ເອົາ ຜູ້ເປັນເອື້ອຍນີ້ປັ່ນນີ້ ຜູ້ນີ້ກໍເປັນເລີຍເນາະ ເປັນໝົດສອງເລີຍເນາະ ຜູ້ຍິງນີ້. ເປັນໝົດສອງ. ເອົາ ອີຫຼ້າເຮັດ ເຮັດ ເກັ່ງເນາະເຈົ້າເນາະ ເກັ່ງໝົດສອງເອື້ອຍນ້ອງເລີຍພີ່ນ້ອງ. ອັນນີ້ຄືເອື້ອຍນະ ເອື້ອຍກໍເປັນ ນ້ອງກໍເປັນ. ທຳອິດຄິດວ່ານ້ອງສາວເພິ່ນແທ້ ບໍ່ແມ່ນ ອັນນີ້ເປັນຜູ້ເອື້ອຍ ຜູ້ນ້ອງຫັ້ນຕຳຫູບຢູ່ເທິງພຸ້ນ ຜູ້ແມ່ກັບແມ່ເນາະ. ຜູ້ນ້ອງຊາຍນີ້ບໍ່ເປັນເລີຍເນາະ ຜູ້ຊາຍນີ້ບໍ່ໄດ້ຮຽນເນາະ. ແມ່ນ. ມີແຕ່ໄຫ້ແຫຼະ ມີແຕ່ອີ່ໂຍແມ່ ມີແຕ່ ອັນ ອ່ຽວແມ່ນັ້ນແຫຼະເນາະ. ຂະໜົມບໍ່ລະ? ຂອບໃຈໄດ້ໄໝ? ໃຈ. ບໍ່ມີຫຍັງຫຼາຍນະ ມີແຕ່ມີຂະໜົມນີ້ແຫຼະ ພໍໄດ້ຢາຍເດັກນ້ອຍພີ່ນ້ອງ. ອ້າວ ນ້ອງສາວເຈົ້າເດ້ ມາແມ່. ທາງນີ້ຮ້ອງຫຍັງ ແກ້ວຄືກັນບໍ່? ແກ້ວບໍ່? ຂະໜົມນີ້ ພາສາທາງນີ້ ຂະໜົມ ຂະໜົມຄືກັນບໍ່? ຄືວ່າ ອ້າວ ອ້າວ ເອົາ ໃຫ້ໝົດທຸກຄົນ ບໍ່ມີແນວມາຝາກນະ ມີແຕ່ຂະໜົມນີ້ແຫຼະມາຝາກເພິ່ນ. ອ້າວ ຂອບໃຈ ຂອບໃຈ. ໂດຍ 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 ເພິ່ນໄດ້ລູກສາມຄົນນະ ລູກສາມຄົນເນາະ. ລູກສີ່ ລູກສີ່ພຸ້ນ ໂດຍ ຊາຍສອງ ຍິງສອງ. ແມ່ນ. ໂອ້ ແຕ່ລູກອ້າຍຈັກໄປໃສ ລາວໄປຫຼິ້ນແລ້ວ. ມີແຕ່ນ້ອງໆຢູ່ເຮືອນຢູ່ຊານນະ. ເອົາ ອັນນີ້ຄືວິຖີຊີວິດນະ ຢູ່ທາງເຂດຊົນນະບົດລາວເຮົາ ພີ່ນ້ອງເອີຍເນາະ. ເດັກນ້ອຍຊິໄດ້ຮຽນຮູ້ກ່ຽວກັບເຮັດໄຮ່ເຮັດສວນ ຊ່ວຍເຫຼືອພໍ່ແມ່ຕ່າງໆນະ ວຽກເຮືອນວຽກຊານກໍຕ້ອງໄດ້ຮູ້. ນອກຈາກນັ້ນແລ້ວ ໄຮ່ແລ້ວສວນແລ້ວ ກໍຕ້ອງໄດ້ມາຮຽນຮູ້ກ່ຽວກັບການຕ່ຳຫູກ ການຕ່ຳແພສິ້ນແບບຊີ້ ພີ່ນ້ອງເນາະ. ຕ່ຳແລ້ວເອົາໄປຂາຍບໍ່ບາດນີ້ເນາະ? ແມ່ນ. ຕ່ຳແລ້ວເພິ່ນ ຕ່ຳແລ້ວກໍເອົາໄປຂາຍ. ຕ່ຳແລ້ວເພິ່ນກໍເອົາໄປຂາຍນະ ເອົາໄປຂາຍໃຫ້ກັບພໍ່ຄ້າເນາະ. ແມ່ນ. ດຽວນີ້ເພິ່ນຮັບຊື້ແມັດເທົ່າໃດແລ້ວເຈົ້າ? ດຽວນີ້ເຂົາຊື້ເປັນຜືນ. ໂອ້ ຜືນໜຶ່ງກໍ 150,000. ອຸ້ຍ ອຸ້ຍ ໂອ້ຍ ເປັນຜືນບໍ່? ໂດຍ. ຜືນໜຶ່ງ 150,000. ໂດຍ. ຜືນໜຶ່ງປະມານຈັກແມັດ? ປະມານແມັດ ແມັດ 20 ບໍ່? ໄດ້ບໍ່? ແມ່ນ ແມັດປາຍແຫຼະ. ແມັດປາຍ. ໄປເຮັດແພເສື້ອແພສິ້ນຕ່າງໆນະ. ແມ່ນ ເຮັດສິ້ນກໍເຂົາກໍຂາຍຕໍ່ອີກ. ເຂົາກໍຂາຍເປັນແພຕໍ່ເນາະ ເຮັດເປັນສິ້ນແລ້ວຂາຍຕໍ່ເນາະ. ແມ່ນ. ເອົາ ອັນນີ້ຄືງານຝີມືເດີພີ່ນ້ອງເນາະ ຈະເຫັນແຕ່ໃນເຂດຊົນນະບົດລາວເຮົານະ ນະ. ເລາະເບິ່ງເຮືອນຊານເພິ່ນນະ ບັນຍາກາດເຮືອນຊານ ປາດໂທ້ ໄມ້ມີແຕ່ຫຼັງບັກໃຫຍ່ໆ ເຮືອນໄມ້ເພິ່ນເນາະ ມີແຕ່ຫຼັງບັກໃຫຍ່ບັກໃຫຍ່ພີ່ນ້ອງເອີຍເນາະ. ເປັນເຮືອນໄມ້ທີ່ວ່າທາງບ້ານເຮົານີ້ມັນບໍ່ມີແລ້ວແບບຊີ້ພີ່ນ້ອງເນາະ ບໍ່ມີແລ້ວນະ ແບບນີ້ນີ້. ໂອ້ ເຮືອນໄມ້ຫຼັງໃຫຍ່ແບບຊີ້ເນາະ ຕາມກ້ອງຕະຫຼາງກໍຊິເປັນໄມ້ເຮືອນໄມ້ຊານໄມ້ເສົາຕ່າງໆນະ. ມາໃນປັດຈຸບັນນີ້ເພິ່ນບໍ່ໄດ້ຂາຍເດ້ ເພິ່ນເກັບໄວ້ໃຫ້ລູກໃຫ້ຫຼານເພິ່ນນະ ເອົາໄວ້ຜູ້ທີ່ໄວ້ສ້າງຄອບຄົວໃໝ່ນະ ຜູ້ທີ່ກຳລັງສ້າງຄອບຄົວໃໝ່ເພິ່ນກໍຊິເອົາໄວ້ໃຫ້ລູກໃຫ້ຫຼານນີ້ແຫຼະພີ່ນ້ອງເອີຍເນາະ. ເປັນເຮືອນໄມ້ຕ່າງໆແບບຊີ້ນີ້ນະ. ຫຼັງນີ້ແຮ່ງບັກໃຫຍ່ເລີຍພີ່ນ້ອງ. ສວດຊົງເຮືອນຊານນະ ແຕກຕ່າງກັບເຮົາຫຼາຍພີ່ນ້ອງເນາະ ຈະບໍ່ຄືກັບທາງບ້ານບ່າວໂນດເລີຍນະ ໃນປັດຈຸບັນໃດ໋. ແຕ່ເມື່ອກ່ອນເຮືອນຊານບ່າວໂນດກະເປັນເຮືອນຫຼັງໄມ້ຄືກັນພີ່ນ້ອງ ແຕ່ວ່າບໍ່ຫຼັງໃຫຍ່ແບບນີ້ພີ່ນ້ອງເນາະ ບໍ່ຫຼັງໃຫຍ່ແບບນີ້. ອັນນີ້ຈະເປັນຫຼັງທີ່ວ່າມີເອກະລັກນະ ເຮືອນຊານເພິ່ນນີ້ເນາະ. ຫຼັງຄານີ້ກະເຮັດເປັນຫຼາຍຈອມພີ່ນ້ອງ ຫຼາຍຊັ້ນເດີ ຫຼັງຄາເຮືອນຊານນີ້ ຄັກພີ່ນ້ອງເອີຍ ຄັກໆໆນະ ຄັກໄປອີກແບບນະ. ຖ້າວ່າບໍ່ມາເຫັນກໍບໍ່ຮູ້ເລີຍພີ່ນ້ອງວ່າຍັງມີໝູ່ບ້ານແບບນີ້ຢູ່ເນາະ. ເວົ້າອີກຢ່າງໜຶ່ງ ໝູ່ບ້ານອັນນີ້ກໍຄືໝູ່ບ້ານເສດຖີໃນຊົນນະບົດພີ່ນ້ອງເນາະ ທີ່ວ່າການຫາຢູ່ຫາກິນຕ່າງໆ ກໍເພິ່ງພາທຳມະຊາດນະ. ການລ້ຽງງົວລ້ຽງຄວາຍກໍເຕັມເດີ່ນເຕັມບ້ານແບບຊີ້ໄປນະ ແຕ່ລະຄອບຄົວນີ້ມີແຫຼະ ຢ່າງບໍ່ຕ່ຳຫ້າໂຕຂຶ້ນໄປພີ່ນ້ອງ ງົວຄວາຍນະ. ເຮືອນຊານກໍເປັນເຮືອນໄມ້ທີ່ວ່າຫາຍາກພີ່ນ້ອງ ຍົກສູງແບບຊີ້. ມາໃນປັດຈຸບັນນີ້ ໂອ້ ໄມ້ແບບນີ້ນີ້ລາຄາແພງນະ ລາຄາແພງກວ່າເຮືອນດິນເຮືອນກອກເຮືອນປູນນະ. ງົວຄວາຍທີ່ເພິ່ນຂາຍໂຕໜຶ່ງໂຕໃຫຍ່ໆ ກໍຊິປະມານ 40,000 ກວ່າບາດເດີພີ່ນ້ອງເນາະ ຢູ່ທາງເຂດນີ້ 40,000 ກວ່າບາດນະ. ພີ່ນ້ອງ EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານລະບ່າວນະ. ບ້ານລະບ່າວກໍເປັນອີກໝູ່ບ້ານໜຶ່ງນະ ທີ່ວ່າຢູ່ໃນເຂດເມືອງທ່າວັງທອງ ແຂວງສະຫວັນນະເຂດເຮົາ. ເປັນໝູ່ບ້ານທີ່ວ່າຂະໜາດໃຫຍ່ພີ່ນ້ອງເນາະ ມີເຮືອນໄມ້ໂບລານນະ ຫຼາຍຫຼັງຄາເຮືອນພີ່ນ້ອງເອີຍເນາະ ມີແຕ່ໄມ້ງາມໆສວຍໆທັງນັ້ນພີ່ນ້ອງເນາະ. ເປັນໄມ້ຫາຍາກ ແລະ ນັບມື້ນີ້ແຮ່ງຈະບໍ່ມີແຫຼະພີ່ນ້ອງເນາະ. ໃນອະນາຄົດນີ້ ເຂດນີ້ອາດຈະບໍ່ມີໃຫ້ເຫັນແລ້ວພີ່ນ້ອງ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງເນາະ ທີ່ວ່າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ດຽວບ່າວໂນດເດີນທາງກັບກ່ອນພີ່ນ້ອງ ບັດນີ້ຈະໄດ້ເດີນທາງກັບໄປເມືອງສະໝວຍ ແຂວງສາລະວັນພຸ້ນແຫຼະພີ່ນ້ອງເອີຍເນາະ. ຝາກຕິດຕາມຮັບຊົມໄປນຳກັນພີ່ນ້ອງ. ຂອບມຸກຂອບໃຈຫຼາຍໆນະ. ບາຍບາຍພີ່ນ້ອງເອີຍເນາະ ເຈີກັນ EP ໜ້າ. ໂທ້.